ໂທ້ ພີ່ນ້ອງເອີຍເນາະ ຫຼັງຈາກຫາຍໄປ 3 ຊົ່ວໂມງກວ່າໆ ບັດທີນີ້ຕັດພາບມາຄ່ຳມືດບາດນີ້ພີ່ນ້ອງເອີຍ ມືດຫູມືດຕາເນາະ ແສງໄຟສະຫວ່າງສະໄຫວບາດນີ້ພີ່ນ້ອງເອີຍ ກະຮອດແລ້ວພີ່ນ້ອງເອີຍເນາະ ມາຮອດເຊໂນແລ້ວເນາະ ເຂົ້າຕົວເມືອງເຊໂນຮຽບຮ້ອຍເນາະ. ປ້າ ນ້ຳມັນຂ້ອຍກໍເບິດພໍດີພີ່ນ້ອງເອີຍເນາະ ເຕີມຂຶ້ນໄປຮອບເມື່ອກີ້ນີ້ຂຶ້ນໄປອາທິດໜຶ່ງເນາະ 1,500,000 ເຕີມໄປ ໄປບຸນວຽນວຽກງານຢູ່ພຸ້ນພໍດີອາທິດໜຶ່ງເນາະ ກັບມາຮອດເຊໂນຄືເກົ່າພີ່ນ້ອງເອີຍ ກະຖືວ່າເບິດ ເບິດເນາະ ພໍດີ ພໍດີເລີຍພີ່ນ້ອງເອີຍເນາະ ນີ້ ໂອ້ຍ ຕ້ອງໄດ້ເຕີມນ້ຳມັນກ່ອນ ຈັ່ງຊິໄດ້ເຂົ້າໄປບ້ານເດ້ນີ້ພີ່ນ້ອງເອີຍເນາະ. ຈັ່ງຊັ້ນມື້ອື່ນມານີ້ ມາຫານ້ອງເສຍນ້ອຍເພິ່ນບໍ່ໄດ້ແທ້ໆໂລດພີ່ນ້ອງເອີຍ. ເອົ້າເນາະ ຄ່ຳມືດແລ້ວພີ່ນ້ອງເອີຍ ຮອດເຊໂນເນາະ. ກ່ອນອື່ນກໍຕ້ອງໄປຊື້ຂອງກິນກ່ອນເດ້ພີ່ນ້ອງເອີຍເນາະ ໃຫ້ນ້ອງໆເພິ່ນຢູ່ບ້ານພັກເນາະ ຊິເຊົ່າບ້ານພັກໃຫ້ເພິ່ນນອນຢູ່ຖ້າ ຢູ່ຕົວເມືອງເຊໂນພີ້ແຫຼະພີ່ນ້ອງ. ມື້ອື່ນເຊົ້າແລ້ວຊິມາຮັບເນາະ. ໄປພີ່ນ້ອງເອີຍ ໂອ້ ຮອດຢູ່ບໍ່ເນາະ ປ້ຳນ້ຳມັນ ຍັງບໍ່ທັນຂຶ້ນຂີດເຫຼືອງ ຖືວ່າໂອເຄພີ່ນ້ອງເອີຍເນາະ ລອດເນາະ. ໄປ ໄປເບິ່ງກັນຢູ່ປ້ຳນ້ຳມັນພຸ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເປັນໃດເນາະ ທາງຫຼັງເຮົາ ສະໝ້ອຍສະມິງແທ້ພີ່ນ້ອງເອີຍເນາະ. ບໍ່ແມ່ນເມົາລົດເມົາລາງສະໝ້ອຍໄປເລີຍບໍ່ພີ່ນ້ອງເອີຍ. ໃສໆ ສະບາຍດີເນາະ. ໂດຍ ສະບາຍດີ. ຕື່ນນອນ ຫາກະຕື່ນນອນ ໂດຍ ຄັນຮ້ອງມາຜູ້ດຽວພີ່ນ້ອງເອີຍເນາະ. ຜູ້ເພິ່ນນອນສອງຄົນເພິ່ນເນາະ. ນ້ອງອັນຕີນ້ອຍນອນບໍ່? ບໍ່ໄດ້ນອນບໍ່? ນອນ. ໂອ້ ເຮັດຫຍັງຢູ່ຊັ້ນ ຄືງຽບເລີຍ ງຽບດີແທ້ເນາະ. ເພາະແອະຫິນີ້ກວ່າເຮີ້ຍ. ເບິ່ງທາງ. ຮະ? ເບິ່ງທາງ. ໂອ້ ເບິ່ງທາງ. ໂດຍ. ບໍ່ເຄີຍເຫັນ ເບິ່ງທາງ. ເປັນຈັ່ງໃດ ງາມບໍ່? ງາມບໍ່? ງາມ ເນາະ. ມາເອົາເມຍຢູ່ທາງພີ້ເດີ ມາເຮັດນາເດີເນາະ. ເຫັນບໍ່ທົ່ງນາ ເຫັນບໍ່? ເຫັນ. ເນາະ ບໍ່ເຄີຍເຫັນທົ່ງນາເດ້ນີ້ ພີ່ນ້ອງ ນ້ອງເພິ່ນເນາະ. ບໍ່ໄດ້ນອນເລີຍລາວວ່າເນາະ. ເບິ່ງຖະໜົນຫົນທາງມາສຸດທາງ ເບິ່ງທົ່ງນາພີ່ນ້ອງເອີຍ ເພາະວ່າຢູ່ພຸ້ນມີແຕ່ໄຮ່ເນາະ. ເອົາ ມາຫາຊື້ປີ້ງໄກ່ກ່ອນບາດນີ້ພີ່ນ້ອງເອີຍເນາະ. ກິນໄດ້ບໍ່ປີ້ງໄກ່? ກິນໄດ້. ໄດ້ເນາະ. ໂອ້ຍ ມາເຊໂນບໍ່ໄດ້ກິນປີ້ງໄກ່ນີ້ ສ່ຳບໍ່ໄດ້ມາເດ້ ເພິ່ນເວົ້າເດ້ເນາະ. ດຽວມາຫາຊື້ປີ້ງໄກ່ ເຂົ້າໜຽວກັບອີ່ຫຍັງຕຸນໄວ້ໃຫ້ເພິ່ນກ່ອນພີ່ນ້ອງເອີຍເນາະ ແນວກິນນ້ຳໃນຫັ້ນແຫຼະ. ເພາະວ່າມື້ອື່ນພຸ້ນແຫຼະເນາະ 8 9 ໂມງເຊົ້າພຸ້ນແຫຼະ ຊິມາຮັບເອົາພີ່ນ້ອງເອີຍ. ນີ້ແຫຼະເນາະ ເປັນປີ້ງໄກ່ງາມພີ່ນ້ອງເອີຍ. ອຶບ ກ່ອນ ຊິປີ້ງໄກ່ແດ່. ໂດຍ ເອົາໂຕເທົ່າໃດ? ມີ 120,000 100,000. ກິນສອງຄົນ 100,000 ອີ່ມເນາະ. ໂດຍ ໂດຍ ອີ່ມ ອີ່ມ. ຈັ່ງໃດຄົນກິນຫຼາຍເນາະ. ຮະ? ເອົາໂຕໃດ? ເອົາໂຕ 120,000 ບໍ່ ຊິຫຼຸດໃຫ້ ເອົາ 110,000 ນຳກໍໄດ້. ອໍ ເອົາ 100,000 ເອົາໂຕ 100,000. ເອົາຈັກໂຕ? ໂຕໜຶ່ງ. ໂດຍ. ແລ້ວກະເຂົ້າໜຽວ 20,000. ໂດຍ ຕັດເລີຍເນາະໄກ່. ແມ່ນ ສັບເລີຍ ສັບເລີຍ. ແລ້ວກະຊີ້ນແຫ້ງເດ້? ຊີ້ນແຫ້ງບໍ່? ຊີ້ນແຫ້ງເສັ້ນເທົ່າໃດ? ຕອກລະ 20. ໂອເຄ ເອົາຕອກໜຶ່ງກັບນ້ຳເດີ. ສາມຕອກລະ 50. ເອີ ສາມຕອກ ໂອ້ ຫຼາຍແທ້ເນາະ ເພິ່ນກິນບໍ່ເບິດດອກ. ເອົາຕອກດຽວ. ເອົາຕອກ ໄກ່ພໍແລ້ວ. ເອົາສອງບໍ່? ເອົາຕອກໜຶ່ງ. ເອົາຕອກໜຶ່ງເນາະ. ເອີ ກັບນ້ຳເດີ. ໂດຍ. ນ້ຳຕຸກໃຫຍ່ ຕຸກໜຶ່ງເນາະ. ເພິ່ນລອງຊິມເບິ່ງອັນປີ້ງໄກ່ເຊໂນກ່ອນເນາະ. ນ້ອງມອມນະ ເຄີຍກິນບໍ່? ເຈົ້າເຄີຍໄດ້ກິນບໍ່? ເຄີຍຢູ່ ເຄີຍຢູ່ເນາະ ເພາະວ່ານ້ອງເພິ່ນມາເລື້ອຍຢູ່ພີ່ນ້ອງ. ມາກໍຄືເກົ່າແຫຼະ ມັນບໍ່ໄດ້ຊື້ ເຄີຍແຕ່ເຫັນ. ເອີ ມັນແພງໂພດ. ເປັນໄກ່ລ້ານນີ້ນີ້ພີ່ນ້ອງເນາະ ໄກ່ບ້ານເຮົາເນາະ ປີ້ງໄກ່ເນາະ. ເອີ ໂອເຄ ພີ່ນ້ອງເອີຍເນາະ ສຸດຢຽດພີ່ນ້ອງ ຂາຍຕະຫຼອດຄືນເນາະ. ຕື່ນມາກໍແມ່ນປີ້ງໄກ່ເລີຍພີ່ນ້ອງເອີຍ. ຢູ່ພຸ້ນຊິເປັນປ້ຳເນາະ ດຽວເຮົາໄປເຂົ້າຫ້ອງນ້ຳກ່ອນເນາະ. ພາກັນໄປເຂົ້າຫ້ອງນ້ຳເຕີມນ້ຳມັນ ແລ້ວຈັ່ງໄປເບິ່ງຫ້ອງນອນບາດນີ້ພີ່ນ້ອງເອີຍ. ຢູ່ໝ່ອງອັນໂຮງແຮມສອນໄຊ ໝ່ອງທີ່ພານ້ອງນ້ຳເຜິ້ງມາຫັ້ນແຫຼະເນາະ ກະຊິໄປຢູ່ຫັ້ນແຫຼະພີ່ນ້ອງ ນອນຖ້າເນາະ. ອ້າວເນາະ ໂອເຄພີ່ນ້ອງເອີຍ ຫຼັງຈາກຊື້ເຂົ້າຮຽບຮ້ອຍ ເຮົາກະຊິມາເຕີມນ້ຳມັນກ່ອນບາດນີ້ພີ່ນ້ອງເອີຍ. ອຶບ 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 ປຕທ ເຊເວັ່ນ. ເນາະ ສຳລັບນ້ຳມັນກໍຖືວ່າດີໃຈຢູ່ພີ່ນ້ອງເອີຍເນາະ ນ້ຳມັນລົດລົງ ລາຄານ້ຳມັນລົດລົງເນາະ ເປັນ 25,000 ກີບຕໍ່ລິດ 25,000 ກີບ. ຖ້າເປັນເງິນບາດກະເທົ່າໃດພີ່ນ້ອງເອີຍເນາະ ກະປະມານ 10 ບາດຕໍ່ 10,000 ຕໍ່ 20 ບາດ 40 ປະມານ 45 ບາດຕໍ່ລິດ. ໂອ້ ຕີເປັນເງິນໄທ 500,000 ເຈົ້າ. ໂອເຄ 500,000 ໄດ້ເທົ່າໃດພີ່ນ້ອງເນາະ ລຸ້ນເບິ່ງ. ເຕີມ 500,000 ກ່ອນ ເພາະວ່າມື້ອື່ນຊິໄປເຕີມຢູ່ຝັ່ງໄທອີກ ເພາະວ່າຢູ່ຝັ່ງໄທຊິຖືກກວ່າທາງລາວເຮົາ ກວ່ານີ້ອີກວ່າຊັ້ນຊະເນາະ. ຖືວ່າລົດກະປະຢັດນ້ຳມັນສົມຄວນພີ່ນ້ອງເອີຍເນາະ. ກັ້ນໃຈແມັບໆຢູ່ ຢ້ານມາບໍ່ຮອດວ່າຊັ້ນ. ເນາະ ໂອເຄພີ່ນ້ອງເອີຍ ເຕີມນ້ຳມັນແລ້ວກະຊື້ຂອງຢູ່ຂອງກິນຮຽບຮ້ອຍເນາະ ກະຊິໄປເຊົ່າຫ້ອງກ່ອນບາດນີ້. ຫ້ອງລະ 150,000 ເນາະ ເປັນຫ້ອງພັດລົມທຳມະດາວ່າຊັ້ນພີ່ນ້ອງເອີຍ. ແຫ້ງແລ້ງເນາະ ທາງພີ້ກະຝົນບໍ່ຕົກພີ່ນ້ອງເອີຍ. ແລ້ວກັນແລ້ວ ປີນີ້ບໍ່ໄດ້ກິນເຂົ້າດອກເນາະ. ນາຕາຍແລ້ວ ຕາຍເບິດແລ້ວພີ່ນ້ອງເອີຍ ເຂົ້າກະໄດ້. ອ້າວ ໂອເຄ ຮອດແລ້ວ. ອຶບ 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 ຈຶບ ຈຶບ. ມາ ລົງມາ. ເຈົ້າ ເປັນຈັ່ງໃດຫຳ ເມື່ອຍບໍ່? ບໍ່. ຮະ ບໍ່ເມື່ອຍ. ໄປ ພຸ້ນແຫຼະ ພຸ້ນແຫຼະ ເຂົ້າຫ້ອງ ເຂົ້າເບິ່ງຫ້ອງ ໄປ ພີ່ນ້ອງເອີຍ. ໂອ້ ທາງເອື້ອຍລາວກໍເມື່ອຍເດ້ພີ່ນ້ອງເອີຍເນາະ. ໂອເຄ ຫ້ອງ 403 ເນາະ 150,000. ແມ່ນ ໂອເຄ ນັບເບິ່ງເດີ ນັບເບິ່ງເດີ. ໂອເຄ ຂອບໃຈຫຼາຍໆເນາະ. ປະຕູນີ້ບໍ່ຕ້ອງລັອກເນາະ? ບໍ່ລັອກກໍບໍ່ເປັນຫຍັງ. ໂອເຄ ໂອເຄ ເປັນຫຍັງ. ຫຼືວ່າອ້າຍຊິລັອກກໍໄດ້ ມີແຕ່ໃຫ້. ໂດຍ ບໍ່ເປັນຫຍັງດອກ ນ້ອງເພິ່ນບໍ່ໄປໃສດອກເນາະ. ເອົາ ພີ່ນ້ອງເອີຍ ຮອດຈອດເຖິງຮຽບຮ້ອຍບາດນີ້ເນາະ. ເອົາລົງມາເບິດແລ້ວບໍ່ ແນວກິນ? ເອົາລົງເລີຍ. ນ້ຳເນາະ ມັນຊິມີ ເພິ່ນມີຂາຍຢູ່ໃນນີ້ ຍ່າງອອກໄປຂ້າງນອກນີ້ຕອນເຊົ້າເດີ. ໂດຍ ຖ້າວ່າພວກອ້າຍມາ ຢ້ານວ່າພວກເຈົ້າຕື່ນແຕ່ເຊົ້າເລີຍ ຢ້ານວ່າມີອີ່ຫຍັງຊື້ກິນແຖວໜ້າ ທາງໜ້ານີ້ກໍມີຢູ່. ໂດຍ ເພິ່ນຂາຍຢູ່ ເພິ່ນຂາຍນ້ຳຂາຍອີ່ຫຍັງຢູ່ ພີ່ນ້ອງເອີຍເນາະ. ຂາຍເບິ່ງຢູ່ຫັ້ນ ອັນຫ້ອງນົງຫ້ອງນ້ຳ ຜັກບົງຜັກບົວອີ່ຫຍັງມັນອອກຢູ່ບໍ່ ພີ່ນ້ອງເອີຍເນາະ. ເປີດເບິ່ງຢູ່ໄຟ ໃຫ້ ນີ້ພີ່ນ້ອງເອີຍເນາະ ມີຢູ່ບໍ່ໝູ່ ເປີດເບິ່ງເດີເນາະ. ຫຳມານັ່ງເບິ່ງພີ້ເນາະ. ຂະໜົມເອົາລົງມາກິນ ນ້ຳເພິ່ນມີໃຫ້ຢູ່ນີ້ເດ້ ຢາສີຟົງສີຟັນມີຄົບເບິດເນາະ. ຢູ່ໄດ້ບໍ່? ຢູ່ໄດ້ບໍ່? ສອງຄົນຢູ່ໄດ້ບໍ່? ຢູ່ໄດ້. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີຕອນຄ່ຳໆເດີ. ມື້ນີ້ມາຮອດແລ້ວພີ່ນ້ອງເອີຍເນາະ ມາຮອດເຊໂນ ກະມາພັກໝ່ອງເກົ່າ ໝ່ອງທີ່ບ່າວຈັນພາເຂດອື່ນໆທີ່ເຄີຍມາຫັ້ນແຫຼະ ວ່າຊັ້ນພີ່ນ້ອງເອີຍເນາະ. ເປັນຈັ່ງໃດຫຳ ບໍ່ໄດ້ເຈັບໄດ້ຫຍັງບໍ່? ບໍ່ໄດ້ຄັນບໍ່ມື້ນີ້? ບໍ່ໄດ້ຄັນບໍ່? ສະໝ້ອຍຢູ່ເນາະ. ນີ້ເດ້ພີ່ນ້ອງ ເບິ່ງ ມັນກະຫ່ຽວໆແລ້ວເນາະ. ຖ້າມັນເປັນຕຶງໆ ຄືມື້ເຈົ້າສົ່ງໃຫ້ມື້ນັ້ນນັ້ນ ຊົງຊິເປັນຕາເຈັບຊ້ຳເນາະ. ຊົງທີ່ ມັນຕຶງແຕກ. ບ່າວຈັນສັງເກດເບິ່ງ ເຂົາວ່າອາກາດມັນຮ້ອນມາຈັກເນາະ. ຢ້ານນ້ອງເພິ່ນໄປຕາກດົງຕາກແດດແລ້ວມັນຂຶ້ນ ແມ່ນບໍ່? ມື້ນັ້ນນ້ອງເພິ່ນໄປເຮັດຫຍັງບໍ່? ບໍ່ໄດ້ເຮັດຫຍັງ. ນ້ອງກໍຢູ່ເຮືອນ. ໂອ້ ແຕ່ບໍ່ຮູ້ວ່າມັນຄືເປັນແບບ ມັນຄືວ່າໃຫຍ່ຂຶ້ນ ໃຫຍ່ຂຶ້ນ ແລ້ວມັນແດງມື້ນັ້ນນະ. ຄືຢ້ານມັນແຕກຕຸ້ຍຊ້ຳມື້ນັ້ນເນາະ. ເບິ່ງ ຊົງຊິນັ້ນຊ້ຳພີ່ນ້ອງ ຊົງຊິລະເບີດຊ້ຳ. ແຕ່ວ່າເບິ່ງມື້ນີ້ທຳມະດາຢູ່ເນາະ. ເອົາຊະພີ່ນ້ອງເອີຍ. ບໍ່ໄດ້ນອນເລີຍເຈົ້າເນາະ? ບໍ່. ມານຳທາງເປັນຈັ່ງໃດເນາະ? ງາມເນາະ. ພີ່ນ້ອງ ຫາເມຍຢູ່ພີ້ແຫຼະເນາະ. ຫາເມຍຢູ່ແຖວນາພີ້ເດີເນາະ ມັນຈັ່ງບໍ່ໄດ້ຢູ່ປ່າເລິກຄືຊຸມເຈົ້າຢູ່ເນາະ. ຢູ່ພຸ້ນນະ ໂອ້ ພີ່ນ້ອງເອີຍ ລຳບາກຊັ້ນເນາະ. ໄດ້ໜໍ່ໄມ້ໜໍ່ຕອກກະຂາຍຍາກວ່າຊັ້ນ ນ້ອງເພິ່ນວ່າ. ໄດ້ເຄື່ອງປ່າຂອງດົງມາກະພໍໄດ້ແຕ່ກິນແຫຼະເນາະ ມັນຂາຍບໍ່ໄດ້ ເພາະວ່າມັນບໍ່ມີໃຜຊື້ໃຜໄດ້ພີ່ນ້ອງຢູ່ພຸ້ນເນາະ. ມີແຕ່ກຸ້ມຢູ່ກຸ້ມກິນຊື່ໆ ເພາະວ່າມັນໄກຖະໜົນໃຫຍ່ພີ່ນ້ອງເນາະ. ໃຄຢູ່ນ້ອງເພິ່ນບໍ່ອັນນັ້ນເນາະ ບໍ່ອ້ວກເນາະ ບໍ່ແພ້ລົດພີ່ນ້ອງເອີຍ ບໍ່ເມົາລົດເນາະ ທຳມະດາຢູ່. ພີ່ນ້ອງ ມີແຕ່ພາກັນຫາອາບນ້ຳອາບທ່າເດີເນາະ ນອນພັກຜ່ອນ. ທາງອ້າຍກໍຊິຫາຊື້ເຄື່ອງຢູ່ຂອງກິນເຂົ້າໄປຕ້ອນລູກກ່ອນເນາະ. ຂຶ້ນໄປດົນໄດ້ວ່າຊັ້ນກໍໄດ້ພີ່ນ້ອງ ອາທິດໜຶ່ງເນາະ ຂຶ້ນໄປ. ມີເງິນນຳກະຕົນກະໂຕຢູ່ບໍ່? ມີຢູ່. ມີຢູ່ບໍ່? ໂດຍ ພີ່ນ້ອງເນາະ ພໍໄດ້ຊື້ນ້ຳຊື້ໃນໄດ້ຢູ່ຕິເນາະ. ໄດ້. ຄຳນັ້ນກໍອ້າຍຊິເອົາໄວ້ໃຫ້ ອັນ ດຽວເດີ ຢ້ານ ອັນວ່າ ຢ້ານວ່າເຈົ້າຕື່ນເຊົ້າມື້ອື່ນ ຢ້ານວ່າອັນຢາກນ້ຳຢາກຫຍັງ ແລ້ວກໍພາກັນຍ່າງອອກໄປເນາະ. ຂ້າງນອກມັນກໍມີ ແຕ່ວ່າເພິ່ນຂາຍຢູ່ນຳຮ້ານເພິ່ນນີ້ກໍມີມັ້ງ ນີ້ພີ່ນ້ອງເອີຍ. ເນາະ ກະບໍ່ດົນດອກ ປະມານ 8 ໂມງ 7 ໂມງ 8 ໂມງອ້າຍກະມາລະເນາະ. 8 ໂມງ 9 ໂມງນີ້ແຫຼະມາຮອດ ກະຊິພາຂ້າມໄວແດ່ ເພາະວ່າເຮົາໄປແຕ່ເຊົ້າກະຊິໄດ້ຕວດໄວເນາະ ຕວດໄວແລ້ວກະຊິໄດ້ມາໄວຫັ້ນແຫຼະເນາະ. ເພາະວ່າກະຢ້ານດົນໂຕນ ໂຕຊິໄປທ່ອງສ່ອງຟືນສ່ອງໄຟເບິ່ງຫັ້ນແຫຼະ ຄຳວ່ານັ້ນນະນະ ກະຊິປະມານສ່ຳນີ້ແຫຼະ ໄລ່ຂ້າມມານະເນາະ ຂ້າມມາແຕ່ໄທນະ ມາຮອດພີ້ກະຊິເລິກຄືເກົ່າຫັ້ນແຫຼະພີ່ນ້ອງເອີຍ. ກະລຸ້ນເບິ່ງເນາະ ແລ້ວແຕ່ແພດໝໍເພິ່ນເນາະ ນ້ອງເນາະ. ໂອເຄ ຊັ້ນພາກັນພັກຜ່ອນ ເອົາເງິນໄວ້ຊື້ກິນນ້ຳເນາະ. ເອົາໄວ້ຊື້ອັນນັ້ນເດີ ອັນອ້າຍຈ່າຍແລ້ວຄ່າຫ້ອງເນາະ. ເອົາ ພີ່ນ້ອງ ໂອ້ຍ ເມື່ອຍແລ້ວ ນັ່ງໄກຊ່ຳລົດມື້ນີ້ເນາະ. ອ້າຍກໍບໍ່ໄດ້ຢຸດເລີຍພີ່ນ້ອງເອີຍເນາະ ຂັບມາບໍ່ໄດ້ພານ້ອງເພິ່ນແວະໃສເລີຍເນາະ. ບໍ່ເຫັນນ້ອງເພິ່ນເຂົ້າຫ້ອງນົງຫ້ອງນ້ຳເນາະ ບໍ່ໄດ້ປວດບໍ່? ຮະ? ບໍ່. ໂອ້ຍ ບໍ່ໄດ້ກິນນ້ຳນະນີ້ພີ່ນ້ອງ ກິນນ້ຳຫຼາຍໆເດີເນາະ. ພາກັນກິນເຂົ້າແລ້ວກໍນີ້ແຫຼະ ນອນພັກຜ່ອນຢູ່ນີ້ມື້ນີ້. ເອົາ ພີ່ນ້ອງເອີຍ ໄປຊັ້ນເນາະ ຂອບມຸກຂອບໃຈປ້າລຸງແດ່ ຂອບໃຈເດີປ້າລຸງເດີຊັ້ນ. ຂອບໃຈເດີ. ພີ່ນ້ອງເອີຍເນາະ ຊິໄດ້ໄປຝັ່ງໄທແລ້ວ ລຸ້ນກັນເນາະ ມື້ອື່ນວ່າຊິຜົນຕວດອອກມາຊິເປັນຈັ່ງໃດພີ່ນ້ອງເອີຍ. ກໍພາວະນາໃຫ້ງ່າຍຫັ້ນແຫຼະເນາະ ໃຫ້ງ່າຍແລ້ວກໍໄດ້ຜ່າຕົງຜ່າຕັດໄວໆເນາະ ນ້ອງເພິ່ນຈັ່ງຊິໄດ້ເປັນປົກກະຕິພີ່ນ້ອງເອີຍ. ອັນນີ້ຍັງຄະນິງເຖິງແກ້ມຢູ່ເນາະ ກະສຸດແຕ່ນຳແພດນຳໝໍເພິ່ນຫັ້ນແຫຼະພີ່ນ້ອງເອີຍ. ແພດໝໍເພິ່ນບອກຈັ່ງໃດກໍເຮົາກໍຕາມນັ້ນແຫຼະເນາະ. ໄປໝ່ອງມັນສຸດເລີຍນີ້ ພີ່ນ້ອງເອີຍ ຊິໄປນີ້ເນາະ. ຖ້າໄປນີ້ແຕ່ຍັງ ເພິ່ນຍັງເອົາບໍ່ໄດ້ຢູ່ນີ້ ແມ່ນບໍ່ມີທາງໄປແລ້ວບັດນີ້ເນາະ. ກະຄືຊິໄດ້ຢູ່ດອກພີ່ນ້ອງ ເພາະວ່າທາງແພດໝໍ ທາງຄລີນິກຫວຽດເພິ່ນກະວ່າມັນເປັນເນື້ອງອກ ເນື້ອປົ່ງນະ ເນື້ອປົ່ງອອກຈາກອັນຜົ້ງແກ້ມນີ້ພີ່ນ້ອງເອີຍເນາະ ເນື້ອອ່ອນໆຢູ່ວ່າຊັ້ນ ແຕ່ວ່າມັນຍັງບໍ່ຮູ້ວ່າເປັນເນື້ອຮ້າຍເນາະ. ມັນຊິເປັນເຊື້ອຕົວອື່ນບໍ່ ກະຕິດຕາມອີກເນາະ ມື້ອື່ນພີ່ນ້ອງເອີຍ. ລຸ້ນໃຫ້ກຳລັງໃຈນ້ອງ ຊື່ເພິ່ນນະຊື່ເສືອເດີພີ່ນ້ອງເດີ ແຕ່ວ່າແມ່ວັນເພິ່ນວ່າໃຫ້ປ່ຽນຊື່ນ້ອງຕີນ້ອຍເນາະ ນ້ອງຕີນ້ອຍແລ້ວກັນພີ່ນ້ອງເອີຍ. ປ່ຽນຊື່ໃໝ່ ຊີວິດຈະໄດ້ອັນມີຊີວິດໃໝ່ເນາະນ້ອງເນາະ. ເອົາ ມື້ອື່ນເຈີກັນແຕ່ເຊົ້າ. ມື້ນີ້ໄປກ່ອນຊະນ້ອງເດີ. ສະບາຍດີ. ສະບາຍດີ. ສະບາຍດີພີ່ນ້ອງເອີຍເນາະ. ໂອເຄ ໄປເນາະ ຫາອາບນ້ຳເດີ. ປະຕູນີ້ເວລາຊຸມເຈົ້າອອກນອກແລ້ວ ເຈົ້າບໍ່ປິດກະຢ່າເນາະ ເພິ່ນບໍ່ໄດ້ເອົາກຸນແຈໃຫ້ພີ່ນ້ອງ. ມີແຕ່ບັດຊິນອນກໍລັອກໄວ້ເດີ. ໂອເຄ ໄປ ໂອເຄ ພີ່ນ້ອງເອີຍເນາະ. ໃຫ້ນ້ອງເພິ່ນພັກຜ່ອນກ່ອນ. ເອົາເນາະ ລະຮອດບັນຍາກາດຕອນຄ່ຳຄືເກົ່າມື້ນີ້ພີ່ນ້ອງເອີຍເນາະ. ຮອດ 7 ໂມງເນາະ 7 ໂມງແລງເນາະ ຫຼືວ່າ 1 ທຸ່ມພີ່ນ້ອງເອີຍ. ຮອດເຊໂນເຊໃຈຮຽບຮ້ອຍແລ້ວພີ່ນ້ອງເອີຍເນາະ ສຳລັບນ້ອງທັງສອງເພິ່ນເນາະ. ກະໃຫ້ກຳລັງໃຈເດີພີ່ນ້ອງເອີຍ ນ້ອງເພິ່ນເນາະ ລຸ້ນວ່າຊິເປັນແນວໃດເນາະ. ລຸ້ນວ່າ ລຸ້ນບໍ່ໃຫ້ເປັນເນື້ອຮ້າຍນະພີ່ນ້ອງເອີຍ ບໍ່ໃຫ້ເປັນມະເຮັງເນາະ. ຖ້າເປັນເນື້ອມະເຮັງນີ້ ໂອ້ຍ ພີ່ນ້ອງເອີຍເນາະ ແລ້ວແຫຼະ ວ່າຊັ້ນຊະ. ກະຝາກເປັນກຳລັງແຮງໃຈ ແລ້ວກະຝາກຕິດຕາມນ້ອງເພິ່ນແລ້ວກັນພີ່ນ້ອງເອີຍເນາະ ວ່າຊິຜ່ານຜ່າໂລກຮ້າຍນີ້ໄປໄດ້ແດ່ບໍ່. ຂຶ້ນຢູ່ກັບ ແຫຼະພີ່ນ້ອງເອີຍເນາະ ບຸນວາສະໜາວ່າຊັ້ນຊະ. ແມ່ເພິ່ນກະ ໂອ້ ພີ່ນ້ອງເອີຍເນາະ ຊ່ອຍທັງສອງຂ້າງສອງຂາເລີຍເນາະ. ຮອບນີ້ພາມາໄກສຸດເລີຍພີ່ນ້ອງເອີຍເນາະ ໄປໝ່ອງມັນສຸດໂລດວ່າຊັ້ນ ແມ່ເພິ່ນວ່າເນາະ. ກະຟັງເບິ່ງມື້ອື່ນພຸ້ນແຫຼະພີ່ນ້ອງເອີຍ ຟັງເບິ່ງມື້ອື່ນ ຕື່ນມາແລ້ວກະເຮົາຊິໄປ ມັນຊິເສຍເວລາແຕ່ຢູ່ໝ່ອງອັນຮ້ານນີ້ແຫຼະເນາະ. ເພາະວ່າເຮົາຕ້ອງໄດ້ຖ່າຍຮູບປະກອບເອກະສານ ເຮັດບັດຂາວໄປພີ່ນ້ອງເອີຍເນາະ. ກະຕີໄປຢູ່ຝັ່ງລາວເຮົາກະເຄິ່ງຊົ່ວໂມງ ຢູ່ຝັ່ງໄທກະປະມານເຄິ່ງຊົ່ວໂມງນະ ປະມານຊົ່ວໂມງໜຶ່ງເນາະ ຊົ່ວໂມງກວ່າໆພຸ້ນແຫຼະພີ່ນ້ອງເອີຍ ຈັ່ງຊິຂ້າມຮອດຝັ່ງໄທໄດ້ເນາະ. ກະເອົາ ດຽວຕິດຕາມເນາະ. ຂອບພະຄຸນຫຼາຍໆພີ່ນ້ອງເອີຍ ສຳລັບກຽດຕິດຕາມເບິ່ງຄລິບນ້ອງເພິ່ນຈົນຈົບ ບໍ່ຂ້າມໂຄສະນາໃຫ້ເນາະ. ບ່າວຈັນກະເປັນສະພານບຸນໃຫ້ທາງແມ່ວັນ ສຸລິເພັດເດີ. ຂອບພະຄຸນທາງແມ່ຫຼາຍໆພີ່ນ້ອງ ຂໍໃຫ້ແມ່ຈົ່ງມີແຕ່ຄວາມສຸກ ຄວາມຈະເລີນເນາະ ມີຄວາມສຸກກາຍສະບາຍໃຈເດີແມ່ເດີເນາະ. ເອົາ ສາທຸພີ່ນ້ອງເອີຍເນາະ. ເບິດສູ່ຜູ້ສູ່ຄົນນຳພີ່ນ້ອງເອີຍເນາະ ຜູ້ໃດເບິ່ງ ຜູ້ໃດຊົມຢູ່ໃນຕອນນີ້ເນາະ ກະຂອບພະຄຸນຫຼາຍໆເນາະ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ໂຊກໝານ ລ່ຳລວຍ ລ່ຳລວຍ ພີ່ນ້ອງເອີຍເນາະ. ເອົາ ໄປກ່ອນມື້ນີ້ ສະບາຍດີເດີພີ່ນ້ອງເອີຍເນາະ. ໄປ.